ການລົງວິນໂດໃໝ່ສຳລັບມືໃໝ່ເນາະ ບາງເວີຊັນ ຫຼັງຈາກທີ່ເຮົາລົງວິນໂດແລ້ວ ມັນຈະບໍ່ມາໂຊພາສາລາວ ຫຼື ພາສາອັງກິດ ພາສາໄທ ຈະບໍ່ມາໂຊຢູ່ແຖບທາສບາ. ຂັ້ນຕອນໃນການເອົາພາສາມາໃນທາສບານີ້ກໍບໍ່ຍາກເນາະ. ສຳລັບຄຳແນະນຳສຳລັບມືໃໝ່ເນາະ ມີວິທີດັ່ງນີ້ເນາະ. ວິທີທີໜຶ່ງ ເຮົາຈະເຂົ້າຕາມລຳດັບ ເຂົ້າຕາມລຳດັບລອງເບິ່ງ ກໍຄືເຂົ້າສະຕາດບາ ສະຕາດອັບເນາະ ແລ້ວກໍມາຄອນໂທຣນພາເນວ ຄອນໂທຣນພາເນວ ແລ້ວກໍມາທີ່ແລງເກວດ ແລ້ວເຂົ້າມາແອັດແລງເກວດ ແລ້ວກໍເຂົ້າມາແອັດອີກເທື່ອໜຶ່ງ ພາສາລາວ ຊອກພາສາລາວເລີຍເນາະ. ຊອກພາສາລາວເລີຍ ຄລິກໃສ່ພາສາລາວ ແລ້ວກໍຄລິກໃສ່ແອັດອີກ. ຫຼັງຈາກໄດ້ມາແລ້ວ ເຮົາຢາກໃຫ້ພາສານີ້ຢູ່ຕຳແໜ່ງໃດ? ພາສາລາວຢູ່ຕຳແໜ່ງໜຶ່ງ ກໍມູຟອັບ ພາສາອັງກິດ ຫຼື ພາສາໄທເນາະ ໄດ້ຈັດໄດ້ຕາມຄວາມຕ້ອງການເນາະ. ອັນນີ້ວິທີທີໜຶ່ງ. ວິທີທີສອງ ການເຂົ້າຫາ ກໍຖ້າຫາກວ່າມັນໂຊຢູ່ໃນທາສບາແລ້ວກໍເຂົ້ານີ້ເລີຍເນາະ ເຂົ້າແລງເກວດນີ້ ແລ້ວເຂົ້າໄປແອັດເໝືອນເດີມເນາະ ພາສາລາວ ຊອກຫາຄຳວ່າພາສາລາວເນາະ ແອັດເນາະ ເໝືອນເດີມ ຖືວ່າເສັດສິ້ນ. ຫຼັງຈາກເຮົາໄດ້ພາສາລາວມາແຖບທາສບາແລ້ວ ເຮົາຕ້ອງການປ່ຽນພາສາເນາະ ປ່ຽນພາສາເວລາໃຊ້ງານເນາະ ມັນກໍມີຢູ່ຫຼາຍວິທີ. ເຮົາຈະມາສອນວິທີທີ່ໃຊ້ປຸ່ມຕົວໜອນ ຫຼືວ່າປຸ່ມຢູ່ທາງໜ້າຂອງປຸ່ມເລກ 1 ເນາະ ກໍຄືເຂົ້າສະຕາດອັບ ຫຼືຈະເຂົ້າຢູ່ນີ້ເລີຍກໍໄດ້ເນາະ ຄລິກໃສ່ບ່ອນນີ້ເລີຍກໍໄດ້ ຫຼືເຂົ້າສະຕາດອັບ ແລ້ວກໍຄອນໂທຣນພາເນວເໝືອນເດີມ. ຄອນໂທຣນພາເນວເໝືອນເດີມເນາະ ມາແລງເກວດ ເຂົ້າມາແອັດວານເຊັດຕິງ ແລ້ວກໍຫຼັງຈາກນັ້ນເຂົ້າມານີ້ ເຊນແລງເກວດບາຮອດຄີເນາະ. ຫຼັງຈາກເຂົ້າມານີ້ແລ້ວ ມາເຂົ້າເຊນຄີອີກເທື່ອໜຶ່ງ. ປົກກະຕິຝັ່ງນີ້ມັນຈະຢູ່ຝັ່ງນີ້ເນາະ ໂຕເມັດສີດຳຈະຢູ່ຟາກເບື້ອງຂວາມື ເກຣບແອັກເຊັນນີ້ເນາະ ແຕ່ເຮົາມາປ່ຽນໃຫ້ມັນຢູ່ຟາກຊ້າຍມືຝັ່ງນີ້ເນາະ ຄລິກໃສ່ເກຣບແອັກເຊັນ ແລ້ວກໍໂອເຄ ແລ້ວກໍແອັບພລາຍ. ຫຼັງຈາກແອັບພລາຍແລ້ວ ອອກຈາກໜ້ານີ້ເນາະ ເຮົາມາເທສຕິງເບິ່ງ ລອງເບິ່ງ ປ່ຽນພາສາເນາະ ປ່ຽນພາສາໂດຍກົດປຸ່ມຕົວໜອນເນາະ ກົດປຸ່ມຕົວໜອນ ຫຼືວ່າປຸ່ມຢູ່ຕໍ່ໜ້າເລກ 1 ຫັ້ນເນາະ ກົດລອງເບິ່ງເນາະ ມັນປ່ຽນບໍ່? ຖ້າມັນປ່ຽນຖືວ່າໄດ້ເນາະ ຖ້າບໍ່ປ່ຽນຖືວ່າເຮົາຕັ້ງບໍ່ຖືກເນາະ. ການປ່ຽນພາສານີ້ມີຢູ່ວິທີທີສອງ ກໍຄືກົດປຸ່ມວິນໂດ ອີກທີໜຶ່ງເນາະ ໃຫ້ເບິ່ງອີກເທື່ອໜຶ່ງ ແບບນີ້ເນາະ ແບບນີ້ ໃຫ້ມາຢູ່ເບື້ອງຊ້າຍມື. ມາລອງກົດ ມັນກໍປ່ຽນຢ່າງງ່າຍດາຍເນາະ ໄວ ໂດຍບໍ່ໃຊ້ສອງປຸ່ມ ໃຊ້ແຕ່ປຸ່ມດຽວເນາະ ຄີບອດປ່ຽນພາສາເນາະ. ນີ້ແມ່ນສຳລັບມືໃໝ່ເນາະ ການເອົາພາສາອອກມາໃຊ້ໃນທາສບາເນາະ ຫຼັງຈາກທີ່ລົງວິນໂດແລ້ວ. ຂັ້ນຕອນຕໍ່ໄປ ຄລິບຕໍ່ໄປຈະສອນວິທີການຊອກຫາໄດຣເວີເນາະ. ຝາກກົດໄລ ກົດແຊ ກົດຕິດຕາມ ມີຫຍັງຄອມເມັນກໍແນະນຳມາ ມີຫຍັງ